ຄົນແບບເວົ້າໃສ່ຈັ່ງຊັ້ນຈັ່ງຊີ້ນີ້ ໂດຍ ເຄີຍທໍ້ບໍ່? ທໍ້. ລາງເທື່ອນ້ອງເມື່ອຍແບບອົດຫຼາຍກໍນ້ອງກໍໄຫ້. ແບບນັ່ງຢູ່ມັນກໍໄຫຼ ແບບຄິດໄປຄິດມາ ແບບທໍ້ແບບຕົວເອງບໍ່ຄືໝູ່. ເຄີຍທໍ້. ໂດຍ. ວ່າເປັນຫຍັງເນາະ ເຮົາ ໂດຍ ເກີດມາຄືບໍ່ປົກກະຕິ. ໂດຍ ເນາະ ເກີດມາອີ່ຫຍັງກໍບໍ່ຄືໝູ່. ໝູ່ກໍອີ່ຫຍັງກໍບໍ່ຢາກເບິ່ງ ບໍ່ຢາກແຍງ ແບບຄືເຮົາບໍ່ມີຫຍັງ. ມາກັບທາງອ້າຍດີ ເຂົາມີຄົນແນະນຳທາງອ້າຍດີວ່າມີຄອບຄົວເພິ່ນຜູ້ນີ້ແຫຼະ ຢູ່ກັນສອງຄົນເອື້ອຍນ້ອງ ພໍ່ແມ່ເພິ່ນເສຍເບິດ. ພໍ່ແມ່ເສຍເບິດ. ແມ່ນ ເສຍກໍຄືວ່າແຫຼະ ບັດນີ້ພິການບັດນີ້. ເປັນພິການອີກ. ພິການທັງສອງເອື້ອຍນ້ອງ ດູແລກັນເອງ. ເປັນແບບນີ້ ເປັນພິການນີ້ ເປັນມາແຕ່ນ້ອຍບໍ່? ແຕ່ເກີດເລີຍ. ເກີດມາກໍເປັນ. ພໍ່ກັບແມ່ກໍຕອນເພິ່ນຍັງຢູ່ ເພິ່ນກໍຫາຢູ່ຫາກິນ. ຄືຫາກະຊິເສຍນີ້ບໍ່ ຫຼືວ່າແນວໃດ? ຕາຍໄປແລ້ວ. ພໍ່ແມ່ຕາຍປະ. ໂດຍ ເອື້ອຍນ້ອງກໍຄືມີ ກໍຄືເພິ່ນບໍ່ໄດ້ຢູ່ນຳ ເພິ່ນຖິ້ມນັ້ນແຫຼະ. ເບິ່ງອັນທາງບ່າວຊິຖາມເນາະ. ໂດຍ. ຄືພໍ່ແມ່ນີ້ຕາຍປະ. ໂດຍ. ບັດນີ້ຍາດຕິພີ່ນ້ອງມີຈັກຄົນຊັ້ນລະ? ຍາດຕິພີ່ນ້ອງ ອັນເອື້ອຍນີ້ ເອື້ອຍກິ້ງນີ້. ໂດຍ ມີຈັກຄົນ? ມີຫ້າຄົນ. ມີຫ້າຄົນ. ໂດຍ. ບັດນີ້ມີຫ້າຄົນ ແລ້ວເພິ່ນມີຄອບຄົວເບິດບໍ່? ມີຄອບຄົວ ເອື້ອຍກໍມີຜູ້ ມີຜົວ ກໍລູກເພິ່ນກໍຫຼາຍຄົນ ແບບມາກຸ້ມອີ່ຫຍັງເພິ່ນກໍອອກຕ່າງຫາກ. ອໍ. ໂດຍ. ມຶນແລ້ວບໍ່? ເປັນຈັ່ງໃດ? ເປັນອັນນີ້. ມຶນແລ້ວກໍນັ່ງກ່ອນ ພັກຜ່ອນກ່ອນ. ໂດຍ. ອໍ. ບີບ ແບບຄືເຈົ້າໄດ້ຈ້ະ ຕ້ອງໄດ້ອັນ ກໍຕູດໄປ. ຕູດໄປ. ໂດຍ. ອໍ ພີ່ນ້ອງເອີຍເນາະ ເພື່ອຊິໄປທີເລັກທີນ້ອຍເນາະ. ໂດຍ. ເອົາ ມີແຕ່ວ່າສູ້ໆຫັ້ນແຫຼະເນາະ. ໂດຍ. ແຕ່ວ່າເຮັດໄດ້ຊະເນາະ ເກີດມາ ພີ່ນ້ອງເນາະ ເປັນຄົນເຮົາມັນນະ ເກີດມາແລ້ວກໍຕ້ອງສູ້ຊົນໄປແລ້ວເນາະ. ໂດຍ. ໜ້າຄືກັນເນາະ. ແມ່ນ ເກີດມາເປັນຄົນແລ້ວຕ້ອງອົດທົນແຫຼະ. ໂດຍ. ຊື້ຫຍັງມາຝາກມາຕ້ອນເນາະ ດຽວຊິເອົາເງິນໃຫ້ເນາະ ໄວ້ຊື້ໃນຢູ່ໃນກິນເນາະ. ໂດຍ. ພີ່ນ້ອງເອີຍ ເດີ ຫາໄດ້ບ່ອນເປີດເດີ ໂອ້ຍ ໄອລະບັດ I love you ບໍ່ເນາະ ໄອເປັນຫວັດເດີບັດນີ້ ນ້ອງເດີ ນ້ຳຈິດນ້ຳໃຈເນາະ. ໂດຍ ໃຫ້ພໍໄດ້ຊື້ເຂົ້າຊື້ນ້ຳເນາະ. ໂດຍ. ເອົາເຂົ້າ ຊື້ນຳເຂົາ ແລ້ວເຂົາບໍ່ເອົາມາດອກ ເຂົາວ່າຢ້ານເຂົ້າມັນກະແຕກ ເອົາມາແຕ່ຂອງກິນຫັ້ນເດີ ວ່ານາງເອີຍ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມື້ນີ້ກໍໄດ້ເດີນທາງຂຶ້ນມາເນາະ ພີ່ນ້ອງເນາະ ບ້ານສີວິໄລ ພີ່ນ້ອງເນາະ ເປັນເຂດຂອງທາງອ້າຍດີ ຫຼືວ່າທາງບ່າວລີ ພີ່ນ້ອງເນາະ ເພິ່ນ ທາງອ້າຍເພິ່ນເຄີຍໄດ້ເຂົ້າມາສຳພາດຖາມໄຖ່ກ່ອນໜ້ານັ້ນ ພີ່ນ້ອງເນາະ. ມື້ນີ້ກໍເຮົາກໍມາອັບເດດເນາະ ວ່າຖາມໄຖ່ທາງນ້ອງເພິ່ນຫັ້ນແຫຼະ ພີ່ນ້ອງເນາະ. ຈັກນ້ອງອີ່ຫຍັງກໍ ພີ່ນ້ອງເອີຍເນາະ ທີ່ວ່າເພິ່ນເປັນ ຂໍອະນຸຍາດນຳເນາະ ເປັນພິການ ຫຼືວ່າຈັ່ງໃດ ພີ່ນ້ອງເນາະ ຂໍອະນຸຍາດບາກຄຳ ພີ່ນ້ອງເອີຍເນາະ ຊິມາສຳພາດຖາມໄຖ່ນ້ອງເພິ່ນເນາະ ວ່າເປັນຕັ້ງແຕ່ກຳເນີດຫຼືບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ ຫຼືວ່າເພິ່ງເປັນ ພີ່ນ້ອງເອີຍເນາະ. ຖືວ່າມື້ນີ້ກໍມານຳກັນຫ້າຄົນເນາະ ພີ່ນ້ອງເນາະ ກໍຄືທາງບ່າວຈິດກັບບ່າວຄຳເພິ່ນມາກ່ອນ ພີ່ນ້ອງເນາະ ທາງບ່າວສະດີກັບບ່າວແຊນ ແລະ ກັບບ່າວບຸນເຜີຍເນາະ ມານຳຫຼັງເນາະ. ວັນນີ້ທາງບ່າວຈິດເພິ່ນມາຕັ້ງແຕ່ລອບກ່ອນເນາະ ເພິ່ນໄດ້ເຂົ້າມາກ່ອນແລ້ວ ເພິ່ນກໍໄດ້ຮູ້ເນາະວ່າເຮືອນຊານບ້ານແປ້ນ ທາງນ້ອງເພິ່ນນະຢູ່ໝ່ອງນີ້ເນາະ. ບັດນີ້ເຮົາກະຄັ້ງແລກເນາະ ແລ້ວກະຍັງບໍ່ຮູ້ ທາງບ່າວຈິດເພິ່ນເຂົ້າມາ ພາເຂົ້າມາ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ດຽວທາງເຮົາກະຊິໄດ້ເຂົ້າໄປສຳພາດເນາະ ຖາມໄຖ່ທາງນ້ອງເພິ່ນເລີຍ ພີ່ນ້ອງເນາະ ວ່າເປັນຈັ່ງໃດເນາະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ມາມື້ນີ້ກະທາງທີມງານເຮົາກະນັ່ງ ຄືຢູ່. ສະບາຍດີເນາະ ສະບາຍດີ ຫຼືວ່ານັ່ງໂກດໂປດຢູ່ເນາະ. ຮອດມາເຖິງເນາະ ມັນໄກ. ແມ່ນ ໄກເຕີບ. ບ້ານຫຍັງເກາະ? ບ້ານສີວິ ວິໄລ ສີວິໄລ ຢູ່ພີ້ກໍມີເນາະ. ມັນຕ້ອງບ້ານຊື່ກັນ ແຕ່ວ່າຕ້ອງຢູ່ຄົນລະແຂວງຊີ້ແຫຼະເນາະ. ເຈົ້າວ່າຫຍັງ? ຮະ? ຂ້ອຍມາສອງເທື່ອ ຂ້ອຍຍັງບໍ່ຈັກວ່າແມ່ນຫຍັງ. ຄືນ້ຳສາງຄືຫຍັງບໍ່? ມາເທື່ອ ໂອ້ຍ ແຕ່ຄາວພໍ່ຄາວແມ່ ພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີ. ເປັນຈັ່ງໃດ? ຄາວພໍ່ຄາວແມ່ເນາະ. ລຸ້ນເຮົາຕະກີ້ ເອົາ FC ເຄີຍເຫັນບໍ່? ລຸ້ນເຮົາຕະກີ້ເຄີຍຕັກໄດ້ກີ້ເນາະ. ແມ່ນໆໆ ບໍ່ຈິດ ແມ່ນ ມີຫຼໍ່ສ້າງເນາະ. ແມ່ນເນາະ ນ້ຳສ້າງກີ້ກະ ໂອ້ ພາກັນຕັດ ແມ່ນ ຕັກຢູ່ແຕ່ຄາວຍັງນ້ອຍເນາະ. ເຄີຍຢູ່ບໍ່ເຈົ້າ? ຄືວ່າປະໝາດຍາດຄຸນຂ້ອຍຫຼາຍ ຄຸນແລ້ວເນາະ. ແລ້ວແຮ່ງເກີດມາໄດ້ນ້ຳ ອັນນ່າ ນ້ຳສ້າງນີ້ຕິ ຕະກີ້. ຕາຍ ກິນນ້ຳສ້າງນັ້ນຂ້ອຍກໍໄດ້. ເປັນຈັ່ງໃດ ອັນທາງຄອບຄົວທາງນ້ອງເພິ່ນເປັນຈັ່ງໃດ? ອັນນີ້ມາຊຸດກ່ອນນະ ມາກັບທາງອ້າຍດີ. ເຂົາມີຄົນແນະນຳທາງອ້າຍດີວ່າມີຄອບຄົວເພິ່ນຜູ້ນີ້ແຫຼະ ຢູ່ກັນສອງຄົນເລີຍນ້ອງ ພໍ່ແມ່ເພິ່ນເສຍເບິດ. ພໍ່ແມ່ເສຍເບິດ. ແມ່ນ ເສຍກໍຄືວ່າແຫຼະ ບັດນີ້ພິການ ບັດນີ້ ເປັນພິການອີກ. ພິການທັງສອງພີ່ນ້ອງ ດູແລກັນເອງ. ເປັນແບບນີ້ ເປັນພິການນີ້ ເປັນມາແຕ່ນ້ອຍບໍ່? ແຕ່ເກີດເລີຍ. ເກີດມາກໍເປັນ. ພໍ່ກັບແມ່ກໍຕອນເພິ່ນຍັງຢູ່ ເພິ່ນກໍຫາຢູ່ຫາກິນ. ຄືຫາກະຊິເສຍນີ້ບໍ່ ຫຼືວ່າແນວໃດ? ລືມເດ້ ເສຍເຫິງແນວໃດເນາະ ບ່າວຄຳເນາະ. ແມ່ນ ຍັນເຫິງແລ້ວ ລອງຖາມເບິ່ງທາງນ້ອງເພິ່ນ. ບາດນີ້ປັດຈຸບັນນີ້ທາງນ້ອງເພິ່ນຢູ່ກັບໃຜ? ຢູ່ກັນສອງຄົນຫັ້ນແຫຼະ. ຢູ່ສອງຄົນເລີຍ. ຢູ່ສອງຄົນ. ມີເອື້ອຍ ມີນັ້ນກະ ເຂົາເຈົ້າກໍຄືເວົ້າແຫຼະ ຄອບຄົວເຂົາ ເຂົາບໍ່ປານໃດຄືກັນເນາະ. ຕ່າງຄົນກໍຕ່າງມີຄອບຄົວ. ສິ່ງບາງຢ່າງຄຳໃຈດີກໍໄດ້ກິນ ໃຈບໍ່ດີກໍບໍ່ໄດ້ກິນ ແບບນີ້. ຄືຈັ່ງວ່າແຫຼະເນາະ. ແມ່ນ ຕອນນີ້ກໍເບິ່ງກັນເອງ. ປັດຈຸບັນນີ້ຄືທາງນ້ອງເພິ່ນນີ້ກໍເບິ່ງກັນເອງ. ເບິ່ງກັນເອງ ພິການທັງສອງຄົນເລີຍ. ຕ່າງຄົນຕ່າງອາໄສໄປເພິ່ງກັນເອງ. ແມ່ນ ວ່າຄິດຮອດຕອນມີພໍ່ມີແມ່ວ່າຊັ້ນ ຕອນມີພໍ່ມີແມ່ໂລດ ເພິ່ນຫາຢູ່ຫາເກືອໃຫ້ວ່າຊັ້ນ. ຕອນນີ້ໂລດຢາກກິນກໍຕ້ອງໄດ້ອົດ ເວົ້າໄປເວົ້າມາກໍບາບນ້ອງເພິ່ນຢູ່ ເນາະ. ກໍບາບຢູ່ເດ້. ກໍເຮັດໄດ້ຊະເນາະ ມັນເປັນໄປໄດ້ເດ້. ຄືວ່າບໍ່ມີເຂົ້າກໍຄືອົດໄປໄດ້ກ່ອນນະເນາະ. ແມ່ນ ອົດ ເງິນ ມີເງິນໃນຖົງໃນໄຖ່ກໍຍອມຊື້ເອົາ. ປະຢັດອົດອອມເອົາ ວ່າໄງກັນເນາະ. ປະຢັດອົດອອມເອົາ. ຈິດເອງກໍຄືວ່າແຫຼະ ມາຫາເພິ່ນຮອບນີ້ກໍ ເອົາ ມາອັບເດດໃຫ້ FC ເບິ່ງອີກເທື່ອກ່ອນ. ໂດຍ. ເອົາມາເທື່ອໜຶ່ງເດ້ ມັນຕ້ອງມີສອງ ມານີ້ມາຮອບສອງເນາະ. ຕ້ອງມີສາມຈັກແລ້ວບັດນີ້. ແມ່ນ ມີຫຼາຍ FC ຫຼາຍໆທ່ານເພິ່ນກໍເມັ້ນມາຢູ່ພີ່ນ້ອງເນາະ ໃຫ້ທາງເຮົາກໍມາ ແມ່ນ ສຳພາດຖາມໄຖ່ເບິ່ງນ້ອງເພິ່ນແດ່ວ່າຊັ້ນພີ່ນ້ອງເອີຍເນາະ. ແຕ່ວ່າເຮົາກໍບໍ່ໄດ້ມາມື້ນີ້ ກໍເນື່ອງໃນໂອກາດມາມື້ນີ້ເນາະ ວ່າໄດ້ ມີໂອກາດໄດ້ມາ. ແມ່ນ. ວ່າຟືນໄຟນີ້ບໍ່ໄດ້ຈຸບໍ່ໄດ້ຫຍັງເລີຍນະ ນ້ຳໃນນີ້. ຂະໜາດຊ່ຳບໍ່ຈິດກັບບ່າວບຸນເຜີຍນີ້ ໄປນີ້ກໍທາງຍາກເດ້ ໃຊ້ເວລາເດ້ ເຜີຍໄປຮອດນີ້ ບໍ່ໄດ້ໄວເດ້. ທາງນ້ອງເພິ່ນໄປນະບໍ່? ແມ່ນ ນ້ອງຜູ້ອັນນ່າ ນ້ອງຜູ້ອັນນ່າ ຊຸດເພິ່ນນະ. ໂດຍ. ຜູ້ໜຶ່ງຍັງວ່າພໍໄປໄດ້ແດ່. ຄານມາຊິໄດ້ ເພື່ອຊິໄດ້ ກໍບໍ່ແມ່ນງ່າຍຊິໄດ້ ຄືໄຕ່ຊິໄດ້ ເຮັດຊິໄດ້ແລ້ວ. ເພິ່ນຄື ຂໍອະນຸຍາດນຳບໍ່ຈິດ ເພິ່ນຍ່າງໄດ້ຢູ່ບໍ່? ຢືນໄດ້ບໍ່? ຢືນກໍບໍ່ໄດ້ອີກ. ອັນຜູ້ນ້ອຍນີ້ຢືນບໍ່ໄດ້ ໄດ້ແຕ່ຖາກໄປ. ເຫຼືອແຕ່ຜູ້ເອື້ອຍບໍ່? ຢູ່ແຕ່ເທິງເຮືອນແມ່ນ. ຜູ້ເອື້ອຍນີ້ ລາງເທື່ອລາງທີຍ່າງໄປກໍລົ້ມລົງເລີຍ ນະ ເປັນລອຍເລີຍນະ. ໂຕ ພີ່ນ້ອງເນາະ. ໄດ້ຍິນນ້ອງເພິ່ນວ່າເອງນະ ແຕ່ເຮົາຍັງບໍ່ໄດ້ພໍ້ສະຖານະການແບບນັ້ນ. ລົ້ມຢູ່ໃນຫ້ອງນ້ຳກໍຕະພຶດຕະພືຢູ່ວ່າຊັ້ນ. ໂດຍ. ເປັນລອຍເປັນວິນ ເບິ່ງກັນໄປ ເນາະ. ຜູ້ໃດ ເທິງເຮືອນເຂົາເຈົ້າມາຂາຍຂອງກິນຢູ່ຫົນທາງກໍເອີ້ນໃສ່ເຂົາ. ແບບນີ້ກໍເລີຍວ່າ ເອົ້າ ວ່າງ່າຍຄືແບບມີເງິນຈັ່ງໄດ້ກິນເນາະ ບໍ່ມີເງິນກໍບໍ່ໄດ້ກິນ. ແມ່ນ ຈະໄດ້ພາ FC ມາເບິ່ງນຳກັນ ແລ້ວກໍພາທັງທີມງານມາອັບເດດນຳກັນຫັ້ນນະ ເວົ້າບໍ່ຊ່າງເນາະ. ໂດຍ. ຫຼາຍໆຊ່ອງເບິ່ງວ່າ ມີເດັກປະສົມໜ້ອຍແບບໄດ້ຫຼາຍເອົາເນາະ. ໂດຍ. ພາວະນາໃຫ້ຜູ້ໃຫຍ່ເພິ່ນຊ່ວຍເດີ ຄັນວ່າເປັນໄປໄດ້ກໍໄດ້ຫັ້ນນະ. ໂດຍ. ມີແຕ່ເຮືອນຫັ້ນແຫຼະ ກັບທີ່ດິນນີ້ແຫຼະ. ດິນນີ້ເປັນຂອງພໍ່ຂອງແມ່ເນາະ. ພໍ່ຂອງແມ່. ມີເອື້ອຍເຂົາເຈົ້າກໍອອກເຮືອນອອກຊານແລ້ວ ເຂົາເຈົ້າກໍສົ່ງຢູ່ບາງຢ່າງ. ໂດຍ. ກໍໄດ້ວ່າຊັ້ນນະ ເວົ້າຢູ່ ນ້ອງເພິ່ນກໍຕ້ອງຖາມເບິ່ງນ້ອງເພິ່ນເອງ ທີ່ວ່າແຫຼະ. ຈາກທີ່ເຮົາເບິ່ງນີ້ກໍວ່າສົມຄວນເຕີບໜຶ່ງນະ. ໂດຍ. ແມ່ນເຮືອນຫຼັງໃຫຍ່ນີ້ກໍບໍ່ ຊິວ່າຈັ່ງໃດນະ ສຸຂະພາບບໍ່ແຂງແຮງກະ ມັນກະອີກແບບໜຶ່ງອີກເນາະ. ແມ່ນແຫຼະ ແລ້ວກໍບໍ່ມີຄົນດູແລອີກນະ. ໂດຍ ບໍ່ມີຄົນດູແລເດ້ນີ້. ພີ່ນ້ອງເອີຍເນາະ ດຽວ ແຕ່ກ່ອນກໍຄືວ່າມີພໍ່ແມ່ເບິ່ງເນາະ ສອງຄົນບາດນີ້ ສອງຄົນເຂົາເລາະ ໄອ້ດີເພິ່ນກໍບອກຢູ່ ບອກທາງທີມງານມາເບິ່ງນຳແດ່ເດີ ຊັ້ນນະ. ເຮົາກໍເລີຍວ່າ ເອົ້າ ບອກທາງທີມງານມາເບິ່ງນຳກັນ. ໂດຍ ເລື່ອງທີ່ຜູ້ນັ້ນມີຄຳປຶກສານັ້ນປຶກສານີ້ແຕກຕ່າງກັນເດ້. ໂດຍ ມາຫາມື້ແລກກໍໃຫ້ກະປຶ້ງກະປ້າເດ້ ນ້ອງເພິ່ນ. ໂອ້ຍ ວ່າສູ້ໆເອົາເດີ ອີ່ຕົນເນາະ. ຜູ້ໃດກໍມີແຕ່ຂຶ້ນໄປສຳພາດຖາມໄຖ່ທາງນ້ອງເພິ່ນກ່ອນເນາະ. ແມ່ນ ເລື່ອງລາວມາຈັ່ງໃດພີ່ນ້ອງເອີຍ. ຈ້ະ ເນາະ ໄປຊະພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ໄປຊະພີ່ນ້ອງເອີຍເນາະ ຂຶ້ນໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ຖືວ່າທາງບ່າວສາລີເນາະ ມາຄັ້ງແລກພີ່ນ້ອງ ມື້ນີ້ກໍໄດ້. ອໍ ໂຕ ເຮືອນຊານຫຼັງເປັນທາງນ້ອງເພິ່ນ. ຂໍອະນຸຍາດຂຶ້ນແດ່ເດີ ອຶບ ເນາະ. ປາດໂທ້ ເຮືອນບັກໃຫຍ່ເນາະ. ຢູ່ຈັກຄົນເຮືອນບັກໃຫຍ່ນີ້? ຢູ່ສອງຄົນ. ເອົາ ສະບາຍດີເດີ ສະບາຍດີ. ອັນນີ້ໄມໃຫ້ແດ່ ໃຫ້ບ່າວແດ່ ຜູ້ໃດຜູ້ໜຶ່ງ. ໜີບບໍ່ໄດ້ ໜີບບໍ່ໄດ້ບໍ່ອີ່ຫຼ້າ? ເຈົ້າເດ້ ໄດ້ບໍ່? ຄືກັນບໍ່? ໂອ້ ຂໍອະນຸຍາດເດີ. ໃຊ້ໜີບໃຊ້ບັດ ອະນຸຍາດເດີຫຼ້າເດີ. ໂດຍ ປາດໂທ້ ເປັນຈັ່ງໃດເກາະ ເລື່ອງລາວເນາະ? ເລື່ອງລາວກະບໍ່ມີພໍ່ແມ່ນີ້ແຫຼະ ທຸກຍາກ. ພໍ່ແມ່? ໂດຍ ເງິນຄຳບໍ່ມີເງິນໃຊ້ນີ້ແຫຼະ. ອໍ ພໍ່ແມ່ຖິ້ມປະຕາຍໄປແລ້ວ. ພໍ່ແມ່ຕາຍປະ. ໂດຍ ເອື້ອຍນ້ອງກະຄືມີ ກະຄືເພິ່ນບໍ່ໄດ້ຢູ່ນຳ ເພິ່ນຖິ້ມໝົດແລ້ວ. ເບິ່ງອັນທາງບ່າວຊິຖາມເນາະ. ໂດຍ ຄືພໍ່ແມ່ນີ້ຕາຍປະ. ໂດຍ ບັດນີ້ຍາດຕິພີ່ນ້ອງມີຈັກຄົນຊັ້ນລະ? ຍາດຕິພີ່ນ້ອງ ອັນເອື້ອຍນີ້ ເອື້ອຍກິ້ງນີ້. ໂດຍ ມີຈັກຄົນ? ມີຫ້າຄົນ. ມີຫ້າຄົນ. ໂດຍ ບັດນີ້ມີຫ້າຄົນ ແລ້ວເພິ່ນມີຄອບຄົວເບິດບໍ່? ມີຄອບຄົວ ເອື້ອຍກໍມີລູກມີຜົວ ກະລູກເພິ່ນກໍຫຼາຍຄົນ ແບບບໍ່ກຸ້ມອີ່ຫຍັງ ເພິ່ນກໍອອກຕ່າງຫາກ. ອໍ ໂດຍ ຂ້າອ້າຍກໍໄປເຮັດງານຢູ່ສະຫວັນ ເພິ່ນກໍມາຢ້ຽມມາຢາມ ຂ້ອຍກໍບັດມາບໍ່ມາແຫຼະ. ອໍ ຄືເພິ່ນຖິ້ມ. ບາງເທື່ອເພິ່ນອາດຊິບໍ່ວ່າງກໍໄດ້ເນາະ. ໂດຍ ເທື່ອກໍຄາວຽກຄາງານເນາະ. ໂດຍ ຄິດໄປມຸມນີ້ກໍ ເພິ່ນ ອັນນັ້ນເພິ່ນເລີກງານ ເພິ່ນວ່າມາ ອັນເພິ່ນຄິດໃນໃຈ ໂອ້ຍ ມາແວ່ເບິ່ງກ່ອນນະ ເພິ່ນສ່ອງເພິ່ນກໍເຫັນອັນນີ້ ເພິ່ນກໍບໍ່ໄດ້ຂຶ້ນມາ ເຂົາກໍຢູ່ສອງຄົນ ເຂົາກໍຫຼິ້ນສອງປາກສຸກ. ເຂົາວ່າເຮັດໄດ້ ເຂົາວ່າພໍ່ແມ່ຖິ້ມເລີຍໄດ້ນີ້ແຫຼະ ເຂົາວ່າ. ໄທບ້ານເຂົາເຫັນກະ ເຂົາອັນໄທກະ ເພິ່ນມີເພິ່ນກະໃຫ້ ຍື່ນໃຫ້ກິນແບບ ເພິ່ນນີ້ດູສົງສານ. ອໍ ໂດຍ ໂດຍ ບັດນີ້ຍາດຕິພີ່ນ້ອງເພິ່ນກະມີ ຄືວ່າຕ່າງຄົນຕ່າງມີຄອບຄົວເນາະ. ໂດຍ ມີຄອບຄົວເພິ່ນກະຕ່າງມີພາລະ. ໂດຍ ບາງເທື່ອເພິ່ນອາດຊິຫາຄາວຽກຄາງານ ຫຼືວ່າຈັ່ງໃດ ໂດຍ ເພິ່ນອາດຊິມາຢ້ຽມມາຢາມຢູ່ເນາະ. ໂດຍ ພີ່ນ້ອງເອີຍ ສ່ວນຫຼາຍ ບັດນີ້ ສ່ວນຫຼາຍເພິ່ນກໍບໍ່ມາແລ້ວ. ເປັນຈັ່ງໃດເນາະ? ເອົານັ່ງກ່ອນພີ່ນ້ອງເອີຍ. ບັດນີ້ຂໍອະນຸຍາດຖາມຊື່ສຽງນາມນາມເນາະ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງບັດນີ້? ເອື້ອຍ ຜູ້ນີ້ຂ້ອຍຊື່ນ້ອງ ຂ້ອຍຊື່ນຸ້ມນິ້ມ. ນຸ້ມນິ້ມ. ໂດຍ ຜູ້ເອື້ອຍເດ? ຊື່ໜ້ອຍ. ໜ້ອຍ. ໂດຍ ອໍ ອາຍຸຈັກປີລະ? ສະບາຍດີເດີເນາະ ສະບາຍດີ. ເຊັ່ນກັນເນາະ. ໂດຍ ອາຍຸຈັກປີເກາະ ຜູ້ເອື້ອຍ? ອາຍຸເອື້ອຍນະ 28 29 ພຸ້ນແຫຼະ. 28 29 ປີ. ໂດຍ ອໍ ເຈົ້າເດ? ຂ້ອຍປະມານ 16 18 ປີນີ້ແຫຼະ. 18 ປີ. ໂດຍ ອໍ ກໍຢາກກັບຂຶ້ນ ປີກາຍນີ້ 18 ປີ ປີນີ້ກໍຢາກ 20 30 ແລ້ວແຫຼະ. ໂດຍ ໂດຍ ຕັ້ງກ້ອງໄວ້ກ່ອນ. ໂດຍ ເອົາ ຖາມໄຖ່ເບິ່ງພີ່ນ້ອງເອີຍເນາະ. ເຫັນແຕ່ໃນຄລິບເນາະ ຂອງທາງບ່າວຈິດ ແລະກະທາງບ່າວລີ ຫຼືວ່າທາງອ້າຍດີ ພີ່ນ້ອງເນາະ. ໂດຍ ເພິ່ນໄດ້ເຂົ້າມາເນາະ ພີ່ນ້ອງເອີຍ. ເພິ່ນເຂົ້າມາຫາເຈົ້າເລື້ອຍຢູ່ບໍ່? ເພິ່ນຫາເຂົ້າມາເທື່ອໜຶ່ງ. ຄັ້ງແລກ. ທາງບ່າວຈິດບໍ? ໂດຍ ອໍ ເນາະ. ນ້ອງຫຍັງກໍກີ້ນີ້ ຊື່ເພິ່ນນະ? ໜຸ່ມນິ້ມບໍ່? ໂດຍ. ໜຸ່ມນິ້ມກັບນ້ອງຫຍັງກໍ? ຂ້ອຍໜຸ່ມນິ້ມ ເອື້ອຍໜຸ່ມ ນ້ອງນ້ອຍ. ຜູ້ນີ້ນະໜຸ່ມນິ້ມ. ໂດຍ. ຜູ້ເອື້ອຍນ້ອຍ. ນ້ອຍບໍ່? ໂດຍ. ນ້ອຍເນາະ. ໂດຍ. ເອື້ອຍນ້ອຍ ນ້ອງໜຸ່ມນິ້ມ. ສຸຂະພາບຮ່າງກາຍແລ້ວພິການແມ່ນບໍ່? ໂດຍ. ໄປມາໄປໃສບໍ່ໄດ້ເນາະ. ໂດຍ. ອັນນີ້ເປັນພິການນີ້ເປັນຕັ້ງແຕ່ເກີດບໍ່? ໂດຍ ເປັນແຕ່ເກີດ. ແຕ່ເກີດເລີຍ. ໂດຍ. ຄືວ່າແບບ ເປັນທາງກຳມະພັນບໍ່ ຫຼືວ່າແນວໃດ? ແບບເຄີຍມີຍາດຕິພີ່ນ້ອງເຄີຍເປັນບໍ່? ມີຄົນເປັນບໍ່? ເຄີຍມີຢູ່. ອໍ ເຄີຍມີຢູ່. ອໍ ເຄີຍມີ ເຄີຍເປັນຢູ່ເນາະ. ໂດຍ. ເຄີຍເປັນ. ອໍ ວ່າແລ້ວກໍຢູ່ນຳກັນຊີ້ນະ ໃຜພໍໄປໄດ້ແດ່? ເອື້ອຍໄປໄດ້. ໄປນຳເດັກນ້ອຍ ບັດຂ້ອຍມຶນຂ້ອຍກໍຢ່າ ຂ້ອຍກໍໄປບໍ່ໄດ້. ໂອ້ ຜູ້ເອື້ອຍນະຄື ບັດຂ້ອຍເຊົາ ໄປໄດ້ຢູ່ເນາະ. ໂດຍ ໄປກັບນຳເດັກນ້ອຍ. ເດັກນ້ອຍເນາະ ລົງໄປເນາະ. ໂດຍ. ເວລາ ໂອ້ ໄປບໍ່ໄດ້ດອກ ກໍວ່າ ເຮັດຫຍັງກໍບໍ່ໄດ້ດອກ ກໍວ່າບໍ່ໄດ້ກິນນຳຂ້ອຍດອກ ກໍວ່າ ຂ້ອຍກໍນັ່ງທັງຮ້ອງທັງໄຫ້. ເປັນຈັ່ງໃດ ຈັ່ງຜູ້ເປັນເອື້ອຍນະ ເປັນຈັ່ງໃດ ມຶນບໍ່? ຂ້ອຍມຶນ ຂ້ອຍມຶນແລ້ວ ແບບຍ່າງໄປຢືນດົນບໍ່ໄດ້. ຢືນດົນບໍ່ໄດ້ກໍລອຍ ລອຍ ລອຍ ຍ່າງດົນບໍ່ໄດ້ ລອຍເລີຍ. ລອຍ ຢືນດົນກໍບໍ່ໄດ້ ມຶນຊາໄປເລີຍນະເນາະ. ຄືທາງເຈົ້ານີ້ແບບລົງໄປໃສບໍ່ໄດ້ເລີຍ. ໂດຍ ບໍ່ໄດ້ເລີຍ. ຄືເປັນແຕ່ແຂ້ງແຕ່ຂານີ້ບໍ່ ຫຼືວ່າຈັ່ງໃດ? ມືຕີນກໍເປັນຄືກັນ. ເອົາ ມືຕີນກໍເປັນຄືກັນເບິດເລີຍ. ໂດຍ. ອໍ ຜູ້ເປັນເອື້ອຍໄດ້ຄືກັນບໍ່? ກິນເຂົ້າກໍແບບ 10 ໂມງຊິໄດ້ກິນ. ລຸກນອນກໍລຸກບໍ່ໄດ້. ອົດ ຍາມໜາວກໍວ່າບໍ່ໄດ້ກິນແລ້ວ ເຂົາວ່າ ເຂົາແດດບໍ່ອອກ ເພາະວ່າ ເປັນໄດ້ ເຂົ້ານ້ຳຊ້ຳປາ ມີ ພໍມີຢູ່ມີກິນຢູ່ບໍ່? ມີ ກໍບໍ່ມີປານໃດ. ອໍ ຄະນ້າກໍເຂົາເຈົ້າເອື້ອຍເຮັດ. ໂດຍ ໂດຍ. ເອົາໂລດ ເຮັດກິນເລີຍ ເຮັດກິນຫຍັງ? ຖ້າລັກມາບອກ ບໍ່ຄືລັກແລ້ວເນາະ ຄືລອຍໄປເລີຍ. ຂອງເຂົາຫັ້ນແຫຼະ. ຂຶ້ນມາປູກໄວ້ແລ້ວລະ. ໂດຍ ໂດຍ ໂດຍ. ເອົາຊິລົມຖ້າໄດ້ວ່າຊິ ໂດຍ ລົມກ່ອນ ຕາມທາງເບິ່ງ. ນີ້ກະມາອັບເດດເນາະ ໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງ ຫຼືວ່າຖາມໄຖ່ເບິ່ງຫັ້ນແຫຼະ ພີ່ນ້ອງເນາະ. ເຫັນແຕ່ໃນຄລິບ ອັນນີ້ກະໂຈດເປັນໆເລີຍ ພີ່ນ້ອງເອີຍ ມື້ນີ້. ຄືປັດຈຸບັນນີ້ກະຢູ່ນຳກັນສອງຄົນເດ້ເນາະ. ໂດຍ. ຢູ່ສອງຄົນ. ໂດຍ ໂດຍ. ບັດເປ້ຈັ່ງຢູ່ຄູ່ກິນຊະ? ກະເອື້ອຍແຫຼະ ເທື່ອກະບໍ່ກິນເສັ້ນ ຊື້ເອົາ ບາງເທື່ອຂ້ອຍເອີ້ນວ່າ ເອົາໝີ່ມາໃຫ້ແດ່ ເຂົາກໍເອົາມາໃຫ້ ເຂົາວ່າຂ້ອຍໄປບໍ່ໄດ້ ເຂົາກໍເຂົ້າໃຈ. ຂໍອະນຸຍາດຖາມອີກເທື່ອໜຶ່ງເນາະ. ໂດຍ. ພໍ່ແມ່ຕາຍໄດ້ຈັກປີແລ້ວເກາະ? ພໍ່ຕາຍໄດ້ຫຼາຍປີເຕີບລະ 5-6 ປີນີ້ແຫຼະ. 5-6 ປີ. ອໍ ແບບຄືພໍ່ແມ່ເສຍນີ້ ເສຍພ້ອມກັນໄດ້ບໍ່ ຫຼືວ່າແນວໃດ? ພໍ່ນະເສຍມາດົນແລ້ວ ຫຼາຍປີແລ້ວ. ແຕ່ວ່າຜູ້ເປັນແມ່ນັ້ນນຳຫຼັງບໍ່? ແມ່ນະເສຍໄດ້ 4 ປີ 5 ປີນີ້ແລ້ວ. ບັດນີ້ທາງນ້ອງເພິ່ນນີ້ກໍເປັນແບບເສົາຫຼັກ ເປັນທັງພໍ່ທັງແມ່ ແລ້ວກໍເປັນທັງ ແມ່ ພໍ່ແມ່ເລີຍບາດນີ້ເນາະ. ພໍ່ນະ ແຕ່ກີ້ລະເພິ່ນນະເປັນເນື້ອງອກລຳໄສ້ ເພິ່ນໄປຝາກຢູ່ອິນເຕີມາແລ້ວພໍດີ ເພິ່ນກະໂຊຕໍ່ແລ້ວກະເສຍ. ໂດຍ. ແມ່ກະແບບເປັນພະຍາດນະ ແລ້ວກະໂຊແບບຕີນແຂງຂາໄຂ້ ແລ້ວກະແບບເພິ່ນກະຈາກໄປ. ແບບວ່າໄດ້ເປັນໂລກຫຍັງບໍ່? ເພິ່ນບໍ່ບອກບໍ່? ເຮີ້ຍ ຂ້ອຍກໍບໍ່ຮູ້ ບໍ່ຈື່ເນາະ. ໂດຍ. ອໍ ໂດຍ ໂດຍ ພີ່ນ້ອງເອີຍເນາະ. ເພິ່ນເປັນນີ້ ເພິ່ນຊິໄຂ້ແບບດຳຂຶ້ນ ແລະແບບມັນເບັງແຮງ ແລ້ວມັນກໍແຕກ ກໍຈຳກະບັ້ນ. ແບບໂພງຂຶ້ນເລີຍ. ໂດຍ. ເອົາຫຍັງມາໃສ່ກໍບໍ່ດີ. ເພິ່ນບອກ ເພິ່ນກໍບອກລາວ ໂອ້ຍ ລູກເອີຍ ວ່າ ສຸທຸກແລ້ວບັດນີ້ວ່າ. ໄປແລ້ວລາວວ່າ. ເຄີຍມີຢູ່ບໍ່ ແບບເວລາເຮົາບໍ່ມີເຂົ້ານ້ຳຊ້ຳປາກິນ ເຄີຍອົດ ເຄີຍມີຢູ່ບໍ່? ເຄີຍອົດຢູ່. ເຄີຍບໍ່? ເຄີຍ ກິນເຜັດກິນເກືອໄປ. ຈັກມື້ອົດເຂົ້າ? 3-4 ມື້. 3-4 ມື້ພຸ້ນ. ໂດຍ. ໂດຍ. ອໍ ເປັດເຂົ້າເບິດຊີ້ບໍ່? ໂດຍ. ເຂົາເຈົ້າຂຶ້ນມາສົ່ງໃຫ້ກໍແບບໃຊ້ເຂົາໄປໜຶ້ງໃຫ້ຊື່ໆ. ເຂົາກໍບໍ່ຢາກໜຶ້ງຫັ້ນແຫຼະ ເພາະວ່າເພິ່ນກະ ເດັກກໍມັນຈຳເປັນຊື່ໆ. ບັດຄືຊຸມື້ນີ້ໃຜຊິໜຶ້ງໃຫ້ຈຸກິນຈ້ະ? ກໍເພິ່ນນັ້ນແຫຼະຂຶ້ນມາຢືນ ໃຊ້ໄປໜຶ້ງໃຫ້ຊື່ໆ. ອໍ ເວົ້າວ່າກໍຫາເພິ່ນເນາະ. ເອີ ໂດຍ. ຫາເພິ່ນໜຶ້ງ. ເພິ່ນກໍແຕ່ງໃຫ້ລູກຂຶ້ນມາສົ່ງໃຫ້. ອັນໜຶ່ງໃຫ້ເຂົາເຈົ້າແດ່ວ່າ. ຄືແຕ່ງຢູ່ຄົວກິນໄດ້ຫຍັງ? ບໍ່ຢູ່ຄົວກິນກະແບບບໍ່ມີກະຊື້ເຂົ້າ ຊື້ເອົາ. ອໍ ຊື້ 10 ພັນ 20 ພັນ ຊ່ຳມີ. ຂ້ອຍກະຊື້ເອົາເພື່ອມື້ອື່ນ. ໂດຍ. ໂດຍ. ພີ່ນ້ອງເອີຍເນາະ. ຄືເຮືອນກະຄືອ້າຍເຫັນນີ້ແຫຼະ ຮົ່ວ. ອັນເຮືອນນີ້ກະເປັນເຮືອນຂອງທາງ ແຕ່ພໍ່ເຖົ້າແມ່ ພໍ່ເຖົ້າ. ເຮືອນຄົວເຮືອນເຄົ້າເລີຍ. ໂດຍ ແຕ່ພໍ່ ແຕ່ແມ່ເຖົ້າຕານາຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ເອົາ ມີຫຍັງຊິຖາມໄຖ່ບໍ່ ບ່າວບຸນເຜີຍ? ຮະ? ຍັງຢູ່ຂ້ອຍນະ. ຍັງບໍ່? ຖາມບໍ່? ຖາມເບິ່ງດູເນາະ. ຮອດໃສແລ້ວຂ້ອຍຖາມກິນ. ເອົາ ຈັກແລ້ວຂ້ອຍ ຮອດໃສແລ້ວເນາະ. ມັນກະບໍ່ຕໍ່ກັນແລ້ວບາດນີ້ເນາະ. ເປັນຈັ່ງໃດ? ຖາມໄດ້ ໃຫ້ເຈົ້າຖາມຈົບຄລິບກ່ອນ ແລ້ວຂ້ອຍຊິຕໍ່ເລີ່ມເລີຍ. ອັນນັ້ນເນາະ. ບໍ່ເປັນຫຍັງຊະເນາະ. ບັດຄືເຮົາໄປອາບນ້ຳອາບໃນ ຫຼືວ່າທຳຫຍັງກໍ ເອື້ອຍ ກິດຈຳວັນເຮົານີ້. ເອື້ອຍ ເອື້ອຍອາບໃຫ້ ເຄື່ອງກໍເອື້ອຍອາບໃຫ້. ອໍ ເຫັນຄົວຍານ້ຳຂີ້ຍ່ຽວກໍຢູ່ເທິງ. ອໍ ມີແຕ່ ຄືທາງເອື້ອຍດູແລ. ໂດຍ. ໂດຍ ໂດຍ ອັນຂໍອະນຸຍາດ ອັນຍ່າງໃຫ້ເບິ່ງໄດ້ບໍ່? ໄດ້ບໍ່? ເບິ່ງໄດ້ລະ. ຍ່າງໄດ້ບໍ່? ໄປເບິ່ງດູ ຂໍອະນຸຍາດເດີ. ໂດຍ. ລອງຍ່າງໃຫ້ເບິ່ງດູເນາະ ວ່າໄດ້ຈັກກ້າວ. ຍ່າງ ຂ້ອຍກໍຢາກມຶນນະເຕັນ. ມຶນແລ້ວບໍ່? ໂດຍ. ເປັນຈັ່ງໃດ? ເປັນອັນນີ້. ຂ້ອຍມຶນ ກໍວ່າມຶນແລ້ວ ວ່ານຳນ້ອງເຂົາ. ມຶນແລ້ວກໍນັ່ງກ່ອນ ພັກຜ່ອນກ່ອນ. ໂດຍ. ອໍ. ບີບ ແບບຄືເຈົ້າໄດ້ຊະ ຕ້ອງໄດ້ອັນ ກໍຕູດໄປ. ຕູດໄປ. ໂດຍ. ອໍ ພີ່ນ້ອງເອີຍເນາະ ເພື່ອຊິໄປທີເລັກທີນ້ອຍເນາະ. ໂດຍ. ມັນຍ່າງ ທີແລກພີ່ນ້ອງເອີຍເນາະ ເຮົາກະເພາະວ່າແບບ ຈັກຊິວ່າຈັ່ງໃດເນາະ ມັນກະຈັກຊິເວົ້າຈັ່ງໃດພີ່ນ້ອງເອີຍ ທາງສາລີກໍໄດ້ ເຫັນແລ້ວກໍ ໂອ້ ດີຕົນ ດີຕົນ ແລ້ວກໍສົງສານເນາະ. ທາງນ້ອງເພິ່ນກໍແບບ ນ້ຳກໍກິນນ້ຳຝົນເອົາ. ໃສ່ເຂົາ ໃສ່ເຂົາຕັກໃຫ້. ໃສ່ເພິ່ນ ອາໄສ ເວົ້າງ່າຍໆກໍໃສ່ແບບ ເພິ່ນເຫັນເພິ່ນ ຫາເພິ່ນເນາະ ຫາເພິ່ນຊ່ອຍ. ໂດຍ. ຂໍເຫື່ອຂໍແຮງເນາະ. ໂດຍ. ເຂົາເຈົ້າເວົ້າວ່າ ຫາຫຍັງວະ ຕັກນ້ຳໃຫ້ແດ່ ເອົາຂຶ້ນ ຂ້ອຍເອົາຂຶ້ນບໍ່ໄດ້ວະ. ໂດຍ ໂດຍ ພີ່ນ້ອງເອີຍເນາະ. ໂທ້ ຄືນອນທາງໃນພຸ້ນບໍ່ເນາະ? ໂດຍ ນອນຢູ່ໃນ. ແຕ່ຂ້ອຍຮຸບເຂົ້າໃນ. ຢູ່ໃນກໍຮົ່ວ ເຂົາຫາເຂົາຕອກ ຫຼັງຄາກໍຮົ່ວອີກ. ຫາເຂົາເຈົ້າມາຕອກໃຫ້ອີກ. ໂດຍ. ຫາເທື່ອດຽວ ຂ້ອຍບໍ່ຫານານຫຼາຍເທື່ອ. ເອົາສັງກະສີໄປຕອກ ຕີພື້ນ. ມັນຮົ່ວແຮງ ຂ້ອຍເອົາກະຊາມລົງ ຂ້ອຍເອົາກະຊາມໄປຕອກ ເຕັມກະຊາມຂ້ອຍ. ໂດຍ. ຂ້ອຍກໍເອົາມາຖອກເທເທື່ອໜ້ອຍ. ຂ້ອຍວ່າເມື່ອຍເດ້ ເມື່ອຍ ເຮືອນນີ້ເດ້ວະ. ເວລາຝົນຕົກມາກໍປຽກສາດເຂົ້າເບິດ. ລົມພານ້ອງປົກ. ຝົນພະເນາະ. ໂດຍ. ທັງພະທັງຮົ່ວ. ຂີ້ຕະໄພກໍຮົ່ວເບິດ. ຂີ້ຕະໄພກໍຮົ່ວເບິດເລີຍ. ໂດຍ. ພີ່ນ້ອງເອີຍເນາະ ນອນນີ້ກໍສອງຄົນເນາະ. ໂດຍ. ສອງຄົນ ອ້າຍນ້ອງ ເອື້ອຍນ້ອງ. ໂດຍ. ບາດຍາມຂ້ອຍເລີ ເຂົາວ່າ ນ້ອງປຸກເອົາແດ່ ນ້ອງເອົາປຸກເອົາແດ່. ມື້ຄືນນີ້ເນາະ ຂ້ອຍເລີ ມື້ຄືນນີ້ ມື້ຄືນເດີເນາະ ເອື້ອຍປຸກເອົາ. ເປັນໄດຄືນອນເດີ? ຂ້ອຍເລີແບບຂ້ອຍຮ້ອງ ອ້າວ ອ້າວ ພັນບໍ່? ບໍ່ ຂ້ອຍຕີ ແບບພັນ ແບບພັນຫຼາຍ ພັນໄປແບບ ເປັນລະມືໄປນຳເນາະ. ໂດຍ. ເພາະວ່າຂ້ອຍຕີເອົາແລ້ວເພິ່ນໄດ້ຮູ້ເມືອ ຄັນເພິ່ນບໍ່ໄດ້ຮູ້ເມືອນຳ. ມື້ຊືນນີ້ເພິ່ນເປັນ ມື້ຄືນ ແຂງກະຕົ້ນກະຕໍ ເຂົາປາກບໍ່ໄດ້. ມື້ຄືນນີ້ຂ້ອຍ ມື້ຄືນນີ້ຂ້ອຍເປັນນຳ ຂ້ອຍເລີແລ້ວເນາະ ເອື້ອຍເມົາ. ໂດຍ ໂດຍ ພີ່ນ້ອງເອີຍ ໂທ້ ເນາະ ຖືວ່າເຮືອນຫຼັງໃຫຍ່ ແຕ່ວ່າຢູ່ສອງຄົນເນາະ. ໂດຍ. ເຮືອນແຕ່ພໍ່ແຕ່ແມ່ຕານາຍເຮັດໃຫ້. ຄືວ່າເນາະ ເຮົາຊິວ່າເຮົາຊິບໍລິບັດຮັກສາກໍບໍ່ໄດ້ເນາະ ເພາະວ່າ ໂດຍ ເຮົາກະ ການໄປການມາເຮົາກໍຍັງລຳບາກເລີຍນະ ພີ່ນ້ອງເອີຍເນາະ ຖືວ່າໄປຍາກ. ຍາມຝົນນະ ຂ້ອຍໄປຍາກ ຍາກຍາມຝົນນະ. ຂ້ອຍຢ້ານພະລາດກັບປານນີ້ ເຂົາວ່າ ເສື້ອຜ້າ ກະ ເສື້ອຜ້າ ນີ້ກໍແຕ່ພໍ່ແມ່ຊື້ໃຫ້ນຸ່ງ. ມາຝົນເຊົາບໍ່ໄດ້ ຂ້ອຍຕ້ອງໄປຊັກ ຂ້ອຍຝົນບໍ່ເຊົາ ຂ້ອຍກໍບໍ່ໄປ. ຂ້ອຍກໍຢ້ານລົມເນາະ. ຊັກເສື້ອຜ້ານີ້ກໍທາງເຈົ້າຊັກເອງບໍ່? ໂດ ຊັກເອົາເດັກນ້ອຍ ເຂົາກໍເອົາມາພໍແຮງ. ອໍ. ເຂົາວ່າ ໂອ້ຍ ເມື່ອຍເດ້ ວ່າ ຂ້ອຍກໍເມື່ອຍ ເມື່ອຍ ເມື່ອຍລົງ ເມື່ອຍລົງ ຂ້ອຍກໍແບບ ໂດຍ ອີຫຍັງ ຂ້ອຍອ່ອນເພຍ ເຂົາວ່າ. ເປັນໄດ້ ໜາວບໍ່ ຄືສັ່ນໆ? ບໍ່ ໜາວ. ລົງແດ່ເສື້ອ ແດ່ເສື້ອ. ຄືວ່າລົມໆແດ່ເນາະ ເລີ່ມອອກຄ່ຳມາແລ້ວ ເລີ່ມຈັກໂມງແລ້ວນີ້ພີ່ນ້ອງເອີຍເນາະ 4 ໂມງແລ້ວ ເລີ່ມລົມອອກແລ້ວ. ຖືວ່າເລື່ອງລາວເນາະ. ເຂົ້ານ້ຳກໍເພື່ອຈະໄດ້ກິນກັບເຂົາເຈົ້າ ວ່າຊິຂຶ້ນມາໃຫ້ກໍ 8 9 ໂມງ ຊິເຂົ້າ 10 ໂມງ. ແຕ່ລະມື້ນະບໍ່? ໂດຍ. ເຂົ້ານີ້ ຄືເຂົ້ານີ້ ທາງເຮືອນເຈົ້າເອງບໍ່ ໃຫ້ເພິ່ນໜຶ້ງ ບໍ່ ຫຼືວ່າແນວໃດ? ເຂົ້າແຕ່ພໍ່ແຕ່ແມ່ເອົາໃຫ້. ເຂົ້າກໍແຕ່ເພິ່ນເຮັດໃຫ້ ເຂົາເຈົ້າເຂົາເຮັດເອື້ອຍເຮັດນັ້ນແຫຼະ ແຕ່ວ່າຄືເພິ່ນຢາກໃຫ້ກິນ ສ່ຳໃຫ້ເພິ່ນໄດ້ກິນຫັ້ນ. ອໍ ເພິ່ນແບ່ງໃຫ້ກິນ. ໂດຍ. ເພິ່ນບໍ່ໃຫ້ກິນ ກໍເພິ່ນວ່າ ໂອ້ຍ ວ່າສໍ້ສັກເດ້ ເພິ່ນດ່າຢູ່ແຕ່ທ່ຽງ ເພິ່ນຂຶ້ນຮອດພີ້ ເພິ່ນວ່າ ໂອ້ຍ ເຂົາວ່າ. ເຄີຍມີແບບທໍ້ໃນແບບຊີວິດບໍ່? ເຄີຍ. ຖືກຄົນແບບເວົ້າໃສ່ຈັ່ງຊັ້ນຈັ່ງຊີ້ນີ້ ເຄີຍທໍ້ບໍ່? ທໍ້. ບາງເທື່ອນ້ອງເມື່ອຍແບບອົດຫຼາຍກໍນ້ອງກໍໄຫ້ ແບບນັ່ງຢູ່ມັນກໍໄຫຼ ແບບຄິດໄປຄິດມາ ແບບທໍ້ແບບຕົວເອງບໍ່ຄືໝູ່. ເຄີຍທໍ້. ໂດຍ. ວ່າເປັນຫຍັງເນາະ ເຮົາ ໂດຍ. ເກີດມາຄືບໍ່ປົກກະຕິ. ໂດຍ. ເນາະ ເກີດມາອີ່ຫຍັງກໍບໍ່ຄືໝູ່. ໝູ່ກໍອີ່ຫຍັງກໍບໍ່ຢາກເບິ່ງ ບໍ່ຢາກແຍງ ແບບຄືເຮົາບໍ່ມີຫຍັງ. ເອົາ ມີແຕ່ວ່າສູ້ໆຫັ້ນແຫຼະເນາະ. ໂດຍ. ແຕ່ວ່າເຮັດໄດ້ຊະເນາະ ເກີດມາ ພີ່ນ້ອງເນາະ ເປັນຄົນເຮົາມັນນະ ເກີດມາແລ້ວກໍຕ້ອງສູ້ຊົນໄປແລ້ວເນາະ. ໂດຍ. ນະຄືກັນເນາະ. ແມ່ນ ເກີດມາເປັນຄົນແລ້ວຕ້ອງອົດທົນແຫຼະ. ໂດຍ. ສູ້ຊົນໄປ. ຍາມຂ້ອຍວ່າ ໂອ້ຍ ຂ້ອຍວ່າເມື່ອຍເດ້ ແລ້ວຂ້ອຍອັນບີບເອົາຂ້ອຍເອງແຫຼະ ຂ້ອຍວ່າ ເອື້ອຍກະເຂົ້າໄປຫ້ອງນ້ຳກະ ໂອ້ຍ ກູບໍ່ຕາຍປະມຶງ ກູພະລາດຫ້ອງນ້ຳ ວ່າເຄີຍ ກູຊິບໍ່ໄດ້ເຫັນໜ້າມຶງແລ້ວ. ຂ້ອຍຊິລຸກໄດ້ພໍແຮງ. ບຸນທີ່ຍັງລົງທ່າຖືກ ກໍບໍ່ລົງທ່າຖືກ ຫຼືວ່າແຕກ. ຂ້ອຍກໍ ພະລາດລົ້ມບໍ່? ໂດຍ. ປາດໂທ້. ພວກຂ້ອຍກໍຊິຊ່ອຍເອື້ອຍ ກໍຊ່ອຍບໍ່ໄດ້ແລ້ວ ຢູ່ເທິງ. ຂ້ອຍກໍແບບຈຶ່ງ ຂ້ອຍຄົວທັນ ຂ້ອຍກໍທັນ ຄົວບໍ່ທັນ ຂ້ອຍກໍລົ້ມ. ແບບຖືກແບບອາກາດເຢັນໆຊີ້ ຄືຊິໜາວ ຄືຊິສັ່ນ ຄືຊິມຶນໄດ້ບໍ່? ໂດຍ. ເພິ່ນຄືກັນກັບ ແບບເຄີຍໄປກວດຢູ່ບໍ່? ເຈົ້າເຄີຍໄປກວດຢູ່ບໍ່? ເຄີຍ. ເຄີຍ ແຕ່ພໍ່ແມ່ພາໄປ. ເພິ່ນວ່າແນວໃດ? ເພິ່ນວ່າ ຊຸມອັນເຈົ້າຫາເປັນແຕ່ເກີດ ວ່າຂ້ອຍຊ່ອຍອີ່ຫຍັງກໍບໍ່ໄດ້ ເອົາຢາໃຫ້ກິນກໍບໍ່ເຊົາດອກວ່າ ເພິ່ນວ່າ ເອົາເມືອຊະ ເພິ່ນວ່າ ຂ້ອຍກໍເອົາມາ ພໍ່ແມ່ເອົາມາ ເອົາມາກິນຮາກໄມ້ ຂ້ອຍກໍບໍ່ເຊົາ. ໂດຍ. ຂ້ອຍບໍ່ເຊົາ ຂ້ອຍກໍຢາກິນຮາກໄມ້ກໍແບບ ເອື້ອຍຍັງວ່າເຄີຍຕາຍຫຼາຍຄືນເທື່ອແລ້ວ. ຕາຍແລ້ວ ເຂົາໄປຕາຍຢູ່ໂຮງໝໍ ຕາຍຢູ່ເຮືອນກໍບໍ່ຮູ້. ເປັນໄດ້ຄືວ່າຕາຍ? ເປັນແບບ ເປັນໄຂ້ ເປັນອີ່ຫຍັງແບບ ໄຂ້ເປັນຫຍັງ ແບບໂຊຫັ້ນແຫຼະ. ອໍ ອັນນີ້ພື້ນມາຢູ່ນຳຊື່ໆ ແລ້ວກໍສຸດແລ້ວເພິ່ນຟື້ນມາໃຫ້ຊື່ໆ. ຂ້ອຍເທື່ອໜຶ່ງຂ້ອຍກໍລົງໄປແຍ່ຕົງຊົງ ແຍ່ບໍ່ໄດ້ ເຂົາກໍປາດຢາແລ້ວ ເພື່ອຊິຟື້ນບໍ່ແຮງ ຂຶ້ນມາ ບາດນີ້ຂຶ້ນມາກິນເຂົ້າເຊົ້າ ກິນເຂົ້າເຊົ້າກໍບໍ່ລົງ. ປາດຫຍັງເກາະ? ປາດອັນ ນັ້ນ ເພິ່ນເຈັບຢູ່ໃນທ້ອງ. ຂ້ອຍເຈັບໃນທ້ອງ. ອໍ ເພິ່ນແຍ່ຕົງຊົງ ພົກຍ່ຽວໃຫ້. ອໍ ເພິ່ນປາດ ເພິ່ນອີ່ຫຍັງ. ໂດຍ ໂດຍ. ໃຜ? ເຂົາເວົ້າຫຍອກຂ້ອຍວ່າ ຄົນຕາຍຄືນ ຄົນຕາຍຄືນ ເຂົາເວົ້າ ຂ້ອຍວ່າບໍ່ທ່ຽງດອກ ຂ້ອຍກໍຕາຍອີ່ຫຼີແລ້ວ. ໂດຍ ເນາະ ແຕ່ບ້ານເຂົາເຫັນນະ ເຂົາວ່າຄົນຕາຍຄືນນະ ຂ້ອຍວ່າບໍ່ທ່ຽງດອກ ເຂົາວ່າ ຕາຍອີ່ຫຼີແລ້ວ ເຂົາວ່າ 10 ໂລ 20 ໂລ ຂ້ອຍວ່າ ຄົນຍ່າງກາຍ ຂ້ອຍວ່າຖາມນ້ອງເປັນໃຜ ເຂົາວ່າຄົນຜູ້ນີ້ ຂ້ອຍກໍເຊື່ອໄປ ເຂົາວ່າຂ້ອຍແບບຂ້ອຍບໍ່ຈື່ອີ່ຫຍັງ. ແຕ່ເງິນຂ້ອຍກໍເວົ້າໃບອັນ ໃບແສນ ໃບ 20 ກໍວ່າໃບ 50. ເອີ ໃບ 50 ເຂົາກໍວ່າ ເພິ່ນເຄີຍເຂົ້າໂຮງຮຽນຢູ່ ແຕ່ເພິ່ນບໍ່ຈື່ຫຍັງ ເພິ່ນຫຼົງໆຢາກລືມ. ອໍ ແຕ່ຂ້ອຍບໍ່ໄດ້ເຂົ້າ ແຕ່ວ່າຂ້ອຍຮູ້ຈັກກວ່າເພິ່ນ. ເພິ່ນຊື້ຫຍັງກໍເພິ່ນນັ້ນແຫຼະຊື້ ແຕ່ຂ້ອຍບອກໃຫ້. ຖ້າວ່າແບບໄດ້ລົດເຂັນເນາະ ລົດເຂັນມານັ່ງຊິສະດວກສະບາຍຢູ່ແລ້ວເນາະ. ອັນນີ້ນ້ອງເພິ່ນລົດ ຕູດຄານໄປເທື່ອໜ້ອຍເນາະ. ໄປໃນເຮືອນບັດເຈົ້າຊິຍ່າງລົງນີ້ກໍຍາກຄືເກົ່າ ຍາກຄືເກົ່າເນາະ. ມັນຕ້ອງໄປ ຈັກຊິວ່າຈັ່ງໃດເດ້ພີ່ນ້ອງເອີຍ. ຈັກຊິຊ່ອຍຈັ່ງໃດເນາະ ນ້ອງເພິ່ນ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດເນາະ. ມີແຕ່ເຮົາກະບໍ່ໄດ້ຊື້ຫຍັງມາຝາກມາຕ້ອນເນາະ. ດຽວຊິເອົາເງິນໃຫ້ເນາະ ໄວ້ຊື້ໃນຢູ່ໃນກິນເນາະ. ໂດຍ. ພີ່ນ້ອງເອີຍ ເດີ ຫາໄດ້ບ່ອນເຜີເດີ. ໂອ້ຍ ໄອລະບັດ I love you ບໍ່ເນາະ. ໄອເປັນຫວັດເດີບັດນີ້. ນ້ອງເດີ ນ້ຳຈິດນ້ຳໃຈເນາະ. ໂດຍ ໃຫ້ພໍໄດ້ຊື້ເຂົ້າຊື້ນ້ຳເນາະ. ໂດຍ. ເອົາເຂົ້າ ຊື້ນຳເຂົາ ແລ້ວເຂົາບໍ່ເອົາມາດອກ ເຂົາວ່າຢ້ານເຂົ້າມັນກະແຕກ. ເອົາມາແຕ່ຂອງກິນຫັ້ນເດີ ບໍ່ນາງເດີ. ໂດຍ ໂດຍ ໂດຍ. ເອົາ ມີແຕ່ທາງບ່າວກະຊິກັບກ່ອນເດີ ບັດນີ້ເດີ. ໂດຍ. ເອົາ ມີແຕ່ວ່າໃຫ້ທາງເຈົ້າສູ້ໆເດີ. ໂດຍ. ສູ້ໆ ແລະ ເກີດມາແລ້ວເຮົາກໍຕ້ອງອົດທົນສູ້ໄປເນາະ. ສັກມື້ເຮົາກໍຕ້ອງໄດ້ມີດີລະ. ເອົາ ເອົາ ສະບາຍດີເດີເນາະ. ສະບາຍດີ ສະບາຍດີ ສູ້ໆເດີ. ສະບາຍດີ. ນີ້ແຫຼະພີ່ນ້ອງເນາະ ອັນນີ້ກໍເປັນຊານເນາະ ຂອງທາງນ້ອງໆເພິ່ນ ພີ່ນ້ອງເນາະ. ໂຕ ຖືວ່າຄອບຄົວເນາະ ເປັນຊານອັນເປັນນ້ອງໆເພິ່ນກະເຕີບໜຶ່ງພີ່ນ້ອງເນາະ ທີ່ໄດ້ກວ້າງຢູ່ ແຕ່ດິນເຮືອນກົກເຮືອນເຂົ້າ ທາງປະຕູແມ່ຕູ້ເພິ່ນແຕ່ກີ້ ຫຼືວ່າທາງພໍ່ເຮືອນແມ່ນ້ອງເນາະ ເພິ່ນໄດ້ມົນໂລກເຮືອນຊານຫັ້ນແຫຼະພີ່ນ້ອງເນາະ. ເຫັນແລ້ວກະຕາລິຕົນສົງສານເນາະ ແຕ່ວ່າໄດ້ໂດເຄັນນີ້ກະຊິໄປໃສມາໃສກະ ແຕ່ວ່າລົງມາລຸ່ມເນາະ ຈັ່ງໄປຫັ້ນໄປນີ້ໄດ້ສະບາຍຢູ່ພີ່ນ້ອງ. ແຕ່ວ່າແບບໄປທາງເຮືອນ ບໍ່ຢ້ານເປັນຜັກເປັນຫຍັງພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະຈະໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເອົາ ຖ້າວ່າເນາະ ທາງຜູ້ຫຼັກຜູ້ໃຫຍ່ທ່ານໃດເນາະ ຢາກຊົດຊ່ອຍເນາະ ທາງນ້ອງເພິ່ນພີ່ນ້ອງເນາະ ທາງບ່າວສາລີເນາະ ກໍຍິນດີເດີພີ່ນ້ອງເດີເນາະ ເປັນສະພານບຸນໃຫ້ເນາະ ຫຼືວ່າທາງທີມງານເນາະ ຫຼືວ່າທາງໃຜກໍໄດ້ເນາະ ທີ່ວ່າຊົດຊ່ອຍທາງນ້ອງນວນ ແລ້ວກະນ້ອງນ້ອຍເນາະ ພີ່ນ້ອງເນາະ. ເອົາ ລຳລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ. ຝາກກົດໄລກົດແຊ ກົດຕິດຕາມແດ່ເດີພີ່ນ້ອງເດີເນາະ. ລຳລາພາຈາກໄປກ່ອນແລ້ວເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີ.